ຮອນດ້າອາສາພາສົ່ງ. ສຳລັບມື້ນີ້ຢູ່ນຳກັນເນາະ ອີກໜຶ່ງລາຍການຈາກທາງຮອນດ້າລາວຂອງພວກເຮົາ. ກ່ອນອື່ນໝົດລາຍງານຕົວນຳກັນກ່ອນເດີ້ MC ໝີນ້ອຍເນາະ ຫຼືວ່າ ພົງສະຫວັດ ແກ້ວມະນີວອນ ນີ້ເອງ. ສຳລັບໃນມື້ນີ້ບອກໄດ້ເລີຍວ່າມີຊາເລັນເນາະ ມາໃຫ້ທຸກຄົນໄດ້ຮູ້ເນາະ ດັ່ງທີ່ໄດ້ບອກກັນໄປວ່າ ຮອນດ້າອາສາພາສົ່ງ ຄືເຮົາຈະໄປຮັບເນາະ ຜູ້ທີ່ວ່າກຳລັງຕ້ອງການຢາກຈະກັບບ້ານກັບເຮືອນ ຫຼືວ່າເອີ້ນລົດບໍ່ໄດ້ ຢູ່ທີ່ສະຖານີລົດໄຟນີ້ເອງເນາະ ວ່າຈະເປັນໃຜທີ່ຈະເປັນຜູ້ໂຊກດີທີ່ວ່າໄດ້ມາໂອ້ລົມກັບທາງ MC ໝີເນາະ ແລ້ວກະເປັນອີກໜຶ່ງລາຍການຮອນດ້າພາສົ່ງນີ້ເອງເນາະ. ບາງຄົນ ໂອ້ຍ ຊອກຫາລົດບໍ່ໄດ້ ຖ້າຄອບຄົວມາຮັບບໍ່ຈັ່ງຊີ້ເນາະ ອາດຈະຕິດພາລະກິດເນາະ ໃນມື້ທີ່ວ່າເຮັດວຽກເຮັດງານແດ່ ແຕ່ມື້ນີ້ຮອນດ້າຂອງພວກເຮົາອາສາພາໄປສົ່ງ ແລະທີ່ສຳຄັນໄປນຳກັນໃນມື້ນີ້ກັບລົດຄູ່ໃຈເນາະ ກັບທາງດ້ານຮອນດ້າ HRV e:HEV RS ຄັນນີ້. ຖ້າວ່າພ້ອມກັນແລ້ວ Let's go ໄປກັນ. ແລະຕອນນີ້ມາຮອດນຳກັນແລ້ວເນາະ ສຳລັບສະຖານີລົດໄຟນີ້ເອງເນາະ. ແຕ່ວ່າໃນຕອນນີ້ MC ໝີຈະໄດ້ໄປຊອກຫາເນາະ ສຳລັບໃຜ ຫຼືວ່າຜູ້ໃດທີ່ວ່າກຳລັງຊອກລົດຢູ່ ກຳລັງຈະກັບບ້ານກັບເຮືອນ ແຕ່ວ່າຍັງຊອກລົດບໍ່ເຫັນໃນຕອນນີ້ ດຽວເຮົາໄປຊອກຫາພ້ອມໆກັນ. ມາ ສຳລັບຕອນນີ້ເຮົາໄດ້ເຂົ້າມາທີ່ດ້ານໃນ ດຽວຊອກຫາສຳລັບຜູ້ທີ່ຕ້ອງການຢາກໄປຮ່ວມລາຍການກັບຮອນດ້າອາສາ. ມາລະ ເຮົາໄດ້ເຫັນຄົນໜຶ່ງລະ. ສະບາຍດີອ້າຍ. ເຈົ້າ ສະບາຍດີເນາະ. ອັນນີ້ມາຈາກລາຍການຮອນດ້າອາສາພາສົ່ງ ເຄີຍໄດ້ຍິນບໍ່? ເຈົ້າ ພໍເຫັນຢູ່. ພໍເຫັນຢູ່ເນາະ. ສຳລັບມື້ນີ້ ດຽວຖາມອ້າຍກ່ອນວ່າ ຕອນນີ້ນີ້ເຮົາລົງຈາກລົດໄຟມາແລ້ວ ມີຄົນມາຮັບແລ້ວບໍ່ ຫຼືວ່າກຳລັງຊິໄປໃສຕໍ່? ກຳລັງຖ້າຄົນຢູ່ເຮືອນມາຮັບ. ຖ້າຄົນຢູ່ເຮືອນມາຮັບ. ອີກດົນບໍ່ເພິ່ນມາຮັບ? ແຕ່ວ່າຕອນນີ້ເຮົາມີລາຍການຮອນດ້າອາສາພາສົ່ງໄປສົ່ງອ້າຍເຖິງທີ່ເຖິງບ່ອນເລີຍ. ຈະອີກດົນຢູ່. ຈະອີກດົນຢູ່. ດຽວຊິໃຫ້ເພິ່ນເນາະ ໄດ້ເອີ້ນວ່າເຂົ້າມາຮ່ວມລາຍການນຳເຮົາເນາະ ເພາະວ່າເຮົາຈະໄດ້ໄປສົ່ງອ້າຍນີ້ເຖິງທີ່ເນາະ ແລ້ວກະເອີ້ນວ່າໄດ້ມາສຳຜັດເນາະ ກ່ຽວກັບລາຍການຂອງເຮົານີ້ເອງເນາະ. ດຽວໃຫ້ອ້າຍພ້ອມໄປນຳເຮົາບໍ່? ເຈົ້າ. ພ້ອມເນາະ. ເນາະ ຕອນນີ້ເຮົາໄດ້ແລ້ວເນາະ ສຳລັບເນາະ ແຂກຮັບເຊີນເນາະ ຫຼືວ່າຈະເປັນເນາະ ຜູ້ທີ່ກຳລັງຊອກຫາລົດຢູ່ເນາະ ຫຼືວ່າຫາຄອບຄົວ ບາງເທື່ອເພິ່ນຍັງຕິດພາລະກິດເນາະ. ຕອນນີ້ດຽວເຊີນອ້າຍເລີຍໄປຮ່ວມລາຍການກັບພວກເຮົາກັບຮອນດ້າອາສາພາສົ່ງ. ເນາະ ສຳລັບຕອນນີ້ເຮົາຂຶ້ນລົດມານຳກັນແລ້ວເນາະ ຂໍອະນຸຍາດໃຫ້ທາງແຂກຮັບເຊີນເຮົາເນາະ ຕິດໄມນຳກັນກ່ອນ. ກ່ອນອື່ນໝົດເລີຍ ຂໍຖາມກ່ອນແດ່ວ່າຊື່ວ່າຈັ່ງໃດເນາະ? ເຮົາຊື່ບິວ. ຊື່ບິວ. ຊື່ຫຼິ້ນກໍຊື່ບິວ ຊື່ແທ້ກໍຊື່ບິວ. ຊື່ຫຼິ້ນຊື່ບິວ. ອໍ ສຳລັບໃນຕອນນີ້ຂໍຖາມກ່ອນວ່າ ເຮົາໄດ້ເດີນທາງມາຈາກໃສ? ມາຈາກໄທ. ມາຈາກໄທແມ່ນບໍ່? ເຮົາໄປທ່ຽວບໍ່ ຫຼືວ່າເຮົາໄດ້ໄປວຽກ ຫຼືວ່າໄດ້ໄປແບບໄປຫຼິ້ນ? ໄປທ່ຽວໄປຫຼິ້ນ. ໄປທ່ຽວໄປຫຼິ້ນເນາະ. ເຮົາໄປປະຈຳບໍ່? ບໍ່ໄດ້ປະຈຳ. ບໍ່ໄດ້ປະຈຳເນາະ ດົນໆໄປຄັ້ງໜຶ່ງ. ແລ້ວສຳລັບມາໃນມື້ນີ້ນີ້ ເອີ້ນໄດ້ວ່າກະກຳລັງຊອກຫາລົດແມ່ນບໍ່ເນາະ ໃນການກັບບ້ານ. ມື້ນີ້ຖ້າໃຜມາຮັບ? ຖ້າເອື້ອຍມາຮັບ. ຖ້າເອື້ອຍ. ແຕ່ວ່າເພິ່ນຍັງຕິດພາລະກິດຢູ່ນີ້ເນາະ ກໍເລີຍວ່າໃຫ້ທາງ ມື້ນີ້ເປັນຊາເລັນດີໆເນາະ ຈາກທາງຮອນດ້າຂອງພວກເຮົານີ້ເອງເນາະ ກໍເລີຍວ່າໄດ້ມາເຫັນເນາະ ກັບທາງໜຸ່ມບິວນີ້ ກໍເລີຍວ່າເຮົາເປັນຮອນດ້າອາສາພາສົ່ງ ດຽວຈະໄປສົ່ງເພິ່ນໃຫ້ເຖິງທີ່. ແລະສຳລັບໃນຕອນນີ້ຂໍຖາມກ່ອນວ່າຄວາມປະທັບໃຈນະ ຖ້າເຮົາໄດ້ໃຊ້ປະຈຳບໍ່ ລົດໄຟ ຫຼືວ່າເຮົາອາດຈະໄປຕ່າງແຂວງບໍ່ ຫຼືວ່ານອກຈາກປະເທດໄທ ປະເທດເພື່ອນບ້ານເຮົາ? ລົດໄຟເທື່ອນີ້ເທື່ອທຳອິດລອງ. ເທື່ອທຳອິດເລີຍແມ່ນບໍ່? ໄດ້ຫຍັງໃນຄວາມປະທັບໃຈໃນການເດີນທາງໃນຄັ້ງນີ້? ຄືວ່າໄດ້ລອງເນາະ ບັນຍາກາດໃໝ່ໆ. ບັນຍາກາດໃໝ່ໆເນາະ ເນາະ ແບບສ່ວນຫຼາຍເຮົາ ຖ້າບ້ານເຮົາ ເຮົາອາດຈະໄດ້ຂີ່ເປັນລົດບັສ ລົດເມ ເປັນເຮືອ ເນາະ ແຕ່ວ່າເຮົາໄດ້ໄປທາງປະເທດເພື່ອນບ້ານ ໃນການເດີນທາງເປັນຈັ່ງໃດ? ມີຄວາມຍາກງ່າຍບໍ່? ແບບໄດ້ໂອ້ລົມ ແຕ່ວ່າໄດ້ເຈີຄົນໃໝ່ໆ ເວລາທີ່ວ່າເຮົາເດີນທາງດ້ວຍລົດໄຟແບບນີ້. ໂດຍ ໄດ້ເຈີຄົນໃໝ່ໆ. ໄດ້ເຈີຄົນໃໝ່ໆເນາະ. ເວລາເຮົາໄປທ່ຽວແບບນີ້ເນາະ ກໍຄືການເດີນທາງດ້ວຍລົດໄຟເນາະ ຈາກທາງບ້ານເຮົາ ເຮົາໄປທາງປະເທດໄທນີ້ ໄປຮອດໄວ ຫຼືວ່າສະດວກສະບາຍແບບໃດ? ລົດໄຟກໍຖືວ່າຢາກ ດົນໜຶ່ງ. ຢາກດົນໜ້ອຍໜຶ່ງນະ ແຕ່ວ່າບໍ່ເຖິງຂັ້ນເມື່ອຍຫຼາຍເນາະ. ຖ້າວ່າກິດຈະກຳ ຫຼືວ່າ challenge ຂອງພວກເຮົາໃນຕອນນີ້ນີ້ ບາງເທື່ອຖ້າເປັນເອື້ອຍບໍ ຫຼືວ່າເປັນຄອບຄົວທີ່ວ່າຈະມາຮັບວິວເນາະ ກໍຄືບາງເທື່ອກໍບໍ່ຮູ້ວ່າເພິ່ນຊິມາຮັບດົນ ຫຼືວ່າຊ້າແມ່ນບໍ່ເນາະ. ແຕ່ມື້ນີ້ challenge ຂອງພວກເຮົາມານີ້ ຖືວ່າເປັນສິ່ງໜຶ່ງທີ່ວ່າຈັ່ງໃດ ເຊີໄພຣສ໌ບໍ່? ໂດຍ ເຊີໄພຣສ໌ ເຊີໄພຣສ໌ຢູ່ແມ່ນບໍ່? ແລ້ວກະໃນຕອນນີ້ເທື່ອບາງຄົນນີ້ກໍຄືບິວ ບາງເທື່ອອາດຈະຊອກຫາແທັກຊີບໍ ບາງເທື່ອກໍຈະເປັນຄາຕິດລູກຄ້າອື່ນ. ມື້ນີ້ກໍເລີຍວ່າກິດຈະກຳຂອງພວກເຮົາເນາະ ກໍຄື Honda ອາສາ ກໍເລີຍວ່າໄດ້ມາພົບໄດ້ມາເຈີ ແລ້ວກໍໄດ້ເຂົ້າໄປ ພໍດີເຫັນເລີຍເນາະ ເປັນຈຸດທຳອິດເນາະ ກໍເລີຍວ່າໄດ້ເຂົ້າໄປຫາ. ມື້ນີ້ເຮົາມາກັບທາງດ້ານ Honda ເນາະ HRV e:HEV RS ຄັນນີ້ ເຫັນຕອນແລກເລີຍວ່າຄວາມປະທັບໃຈໃນການຂຶ້ນລົດຄັ້ງທຳອິດເປັນແນວໃດ ລອງບອກເລີຍ. ສົມມຸດກວ້າງ ກວ້າງເນາະ ຕອນແລກເອີ້ນວ່າເຂົ້າມາແລ້ວກວ້າງເນາະ ເພາະວ່າບາງຄົນກະຢາກຈະໄດ້ລົດໃນການຂັບຂີ່ເນາະ ຫຼືວ່າຜູ້ທີ່ວ່ານັ່ງດ້ານຂ້າງບໍ່ ຢາກແບບ ສ່ວນຫຼາຍບາງຄົນຈະຕິດຂັດເລື່ອງຂາ ເພາະບິວເປັນຄົນໂຕໃຫຍ່. ໂດຍ ກວ້າງ ແລ້ວບັດນີ້ມີສຳຜັດສິ່ງອື່ນເດ້ ມີຫຍັງຕື່ມແດ່? ກວ້າງ ເຫຼືອແອເຢັນ ແອເຢັນເລີຍແມ່ນບໍ່? ເພາະວ່າຕອນນີ້ນີ້ເປີດຍັງບໍ່ຮອດເຄິ່ງໜຶ່ງເດ້ນີ້ເນາະ ເພາະວ່າເຮົາເປີດ ເອີ້ນວ່າເປີດໃນລະດັບ 2 ຂີດຫາ 3 ຂີດເທົ່ານັ້ນເນາະ. ແລ້ວກະຄວາມປະທັບໃຈສິ່ງອື່ນອີກເດ້ ລອງບອກເບິ່ງດູວ່າ ເພາະມື້ນີ້ເຮົາເອົາເປັນ Honda ເນາະ Honda ອາສາທີ່ເຮົາເອົາມາເທສເນາະ ກັບລູກຄ້າໂດຍກົງເລີຍວ່າເປັນແບບໃດ ຮູບຮ່າງພາຍນອກພາຍໃນທີ່ວ່າມີຄວາມປະທັບໃຈ ໂດຍໃຫ້ບິວບອກເອງດ້ວຍຄວາມຮູ້ສຶກຂອງຕົນເອງເລີຍ. ຕອນຍ່າງມາກໍເຫັນວ່າສີ ສີ ສີນີ້ງາມເລີຍ ກໍບໍ່ຄ່ອຍເຫັນສີນີ້ກັບລົດສີໂຕນີ້ປານໃດ. ເນາະ ແລ້ວກັບຄວາມເປັນເອກະລັກຂອງລົດຕ່າງໆແມ່ນບໍ່ ຕັ້ງແຕ່ພາຍນອກພາຍໃນ. ນີ້ເປັນຄັ້ງແລກບໍ່ໃນການໄດ້ເຂົ້າມານັ່ງ Honda HRV e:HEV RS ຄັນນີ້? ໂດຍ ເປັນຄັ້ງແລກ ຄັ້ງແລກເລີຍແມ່ນບໍ່? ນີ້ເນາະ ຕອນນີ້ເຮົາກຳລັງເດີນທາງເນາະ ທີ່ວ່າຈະໄປສົ່ງເນາະ ສຳລັບແຂກເນາະ ທີ່ວ່າເຂົ້າຮ່ວມລາຍການນຳເຮົານີ້ເອງເນາະ ກະໄດ້ຖາມຄວາມຮູ້ສຶກເພິ່ນໄປ. ແລະສຳລັບໃນຕອນນີ້ເນາະ ຢາກຖາມບິວກ່ອນວ່າ ບິວນະ ຈະໃຫ້ລາຍການຂອງພວກເຮົາໄປສົ່ງຢູ່ຈຸດໃດ ຢູ່ທີ່ໃດ? ສົ່ງຢູ່ບ້ານ ສົ່ງຢູ່ດົງໂດກ. ສົ່ງຢູ່ບ້ານ ສົ່ງຢູ່ດົງໂດກ ຢູ່ເຂດດົງໂດກເລີຍເນາະ. ໂດຍ ເພາະວ່າດຽວຈັ່ງໃດຊິໄດ້ຖາມຕື່ມວ່າບ້ານເພິ່ນຢູ່ໃສອີກເນາະ ຢູ່ເຂດດົງໂດກ. ເປັນລົດໃນຝັນບໍ່? ຖ້າເຮົາໄດ້ເລືອກຂັບເລືອກຂີ່ ຫຼືວ່າໄດ້ເລືອກຊື້ເອງ? ກໍຖືວ່າເປັນລົດໃນຝັນ. ຖືວ່າເປັນລົດໃນຝັນ. ໂດຍ ໄປເຮັດສັນຍາກ່ອນບໍ່? ເນາະ ປັດຈຸບັນນີ້ບິວມີລົດບໍ່ນະ ໃນການເຮົາເວລາໃຊ້ໃນການເດີນທາງໄປວຽກໄປງານບໍ່ຈັ່ງຊີ້? ດຽວນີ້ໃຊ້ແຕ່ລົດຈັກ. ໃຊ້ແຕ່ ເນາະ ໃຊ້ລົດຈັກໃນການທ່ຽວ ທ່ຽວວຽກບໍ່ ຫຼືວ່າຍັງຮຽນຍັງສຶກສາຢູ່? ທ່ຽວວຽກ. ທ່ຽວວຽກປົກກະຕິເລີຍເນາະ. ເນາະ ແລ້ວກະສຳລັບໃນປັດຈຸບັນນີ້ ບິວຄິດວ່າຖ້າເຮົາຢາກໄດ້ລົດໃຫຍ່ຈັກຄັນໜຶ່ງ ເຊື່ອວ່າທຸກຄົນຕ້ອງມີຄືກັນເນາະ ຄື MC ມີເອງກໍຕ້ອງແບບຢາກມີລົດໃຫຍ່ຈັກຄັນໜຶ່ງນະ ແຕ່ວ່າລົດໃນຝັນຂອງບິວຄິດວ່າເປັນລົດແບບໃດ? ເນາະ ຄືອາດຈະເປັນລົດທີ່ມັກແບບລະບົບເຄື່ອງສຽງບໍ່ ຫຼືວ່າເປັນລົດໃນຝັນຂອງຕົວເອງ ລອງບອກມາຈັກສອງສາມຢ່າງເບິ່ງ. ເປັນລົດທີ່ແບບມີເນື້ອທີ່ກວ້າງເອົາໄວ້ຂົນເຄື່ອງ ແລ້ວກໍສາມາດຂັບໃນເມືອງໄດ້ ແລ້ວກໍອອກຕ່າງແຂວງຫຍັງແດ່ ໄດ້ອອກຕ່າງແຂວງຫຍັງດຸ ແລ້ວກໍເຄື່ອງສຽງກໍມັກ ເພາະເວລາຂັບລົດນີ້ມັກຟັງເພງ. ມັກຟັງເພງ ນີ້ ໂຕນີ້ຕອບໂຈດນຳກັນເລີຍເນາະ ໜ້າຈໍກວ້າງອີກເນາະ. ທີ່ສຳຄັນເນາະ ເຊື່ອມເບິ່ງ ບໍ່ວ່າຈະເປັນເນາະ ເບິ່ງໜັງ ຟັງເພງ YouTube ນີ້ກໍໄດ້ອີກ ບອກໄດ້ເລີຍວ່າຄົບເລີຍນະເນາະ ບໍ່ວ່າຈະເປັນໃນເລື່ອງຂອງເນາະ ເບາະທີ່ວ່າກວ້າງຂວາງເນາະ ຫຼືວ່າຈະເປັນໃນເລື່ອງຂອງການຂັບຂີ່ທີ່ມີລະບົບເຊັນເຊີຄວາມປອດໄພ. ນອກຈາກນີ້ສາມາດໃສ່ເຄື່ອງໄດ້ຫຼາຍຢູ່ທີ່ດ້ານຫຼັງເນາະ ເພາະວ່າສາມາດພັບເບາະໄດ້ ແລະກໍຍັງມີລະບົບເຄື່ອງສຽງຕ່າງໆເນາະ ໃຫ້ກັບຫຼາຍໆຄົນເນາະ ໄດ້ມີລູກຫຼິ້ນ ຫຼືວ່າຈະເປັນພວງມາໄລມັລຕິຟັງຊັນນີ້ເອງ ທີ່ສຳຄັນເປັນປຸ່ມສະຕາດອີກເດີ. ອັນນີ້ກໍຢາກຝາກໄວ້ໃຫ້ກັບຫຼາຍໆຄົນ. ໜຶ່ງສິ່ງທີ່ວ່າສຳຄັນກໍຄືລົດຄັນນີ້ຈະເປັນລະບົບເນາະ ຂັບເຄື່ອນດ້ວຍເຄື່ອງຈັກ ແລ້ວກະເປັນໄຟຟ້ານຳກັນພ້ອມ. ໂຕນີ້ຈະເປັນການຕອບໂຈດໃນເລື່ອງຂອງການຂັບຂີ່ ຄືປະຢັດນ້ຳມັນຫຼາຍຂຶ້ນ ນີ້ເນາະ ເພາະວ່າການອອກໂຕຕອນແລກບໍ່ ເຮົາການຂັບຂີ່ 20 ຫາ 30 40 ແບບນີ້ ເຮົາກະຈະໃຊ້ເປັນລະບົບໄຟຟ້າເປັນຫຼັກນະເນາະ. ເພາະວ່າໃນການຂັບຂີ່ໃນຕົວເມືອງ ເຮົາອາດຈະບໍ່ໄດ້ຂັບຂີ່ໄວ ຖ້າອອກນອກຕົວເມືອງກໍຈະມີໃນເລື່ອງຂອງເນາະ ເປັນເຄື່ອງຈັກ ແລ້ວກະໄຟຟ້າເຂົ້າມາລວບລວມກັນ ແຕ່ວ່າໃຫ້ການຂັບຂີ່ປະຢັດຫຼາຍຂຶ້ນເນາະ. ອັນນີ້ກະຢາກແນະນຳບິວ ນີ້ຂໍ້ດີຂອງທາງລົດ HRV e:HEV RS ຄັນນີ້ເນາະ ນອກຈາກມີຄວາມງາມທາງດ້ານນອກ ຄວາມສະປອດ ຄວາມຫຼູຫຼາ ແລ້ວກະນີ້ແຫຼະເນາະ ໃນເລື່ອງຂອງຄວາມລົງໂຕ ພໍເປັນໄດ້ຍິນແບບນີ້ ໄປເຮັດສັນຍານຳກັນເລີຍເນາະ. ສຳລັບໃນຕອນນີ້ເນາະ ດຽວເຮົາຂໍໄປສົ່ງແຂກມາເຊີນນຳກັນກ່ອນເນາະ ດຽວໃນໄລຍະຕໍ່ໄປເຮົາຈຶ່ງມາໂອ້ລົມກັນອີກ. ເຈົ້າເນາະ ແລ້ວກໍສຳລັບໃນຕອນນີ້ເນາະ ໄດ້ມາເຖິງຈຸດໝາຍນຳກັນແລ້ວເນາະ. ອັນນີ້ເປັນທາງດ້ານເຮືອນຂອງບິວເອງເນາະ ກໍເຖິງຈຸດໝາຍ. ສຳລັບໃນຕອນນີ້ການເດີນທາງກໍຄືວ່າສຳເລັດພາລະກິດກັບຊາເລນຂອງພວກເຮົາໃນມື້ນີ້ກັບທາງ Honda ອາສາພາສົ່ງ. ແຕ່ສຳລັບໃນຕອນນີ້ເນາະ ຂໍຂອບໃຈເນາະ ແຂກຮັບເຊີນເນາະ ທີ່ວ່າມາເປັນ ເອີ້ນໄດ້ວ່າຮ່ວມໃນລາຍການຂອງພວກເຮົາ ກໍຄືໜຸ່ມບິວນີ້ເອງເນາະ. ເຮົາມີກິຟວອເຊີມາໃຫ້ເດີ. ອັນນີ້ກໍຈະເປັນຂອງຂວັນເນາະ ຈາກທາງ Honda ລາວຂອງພວກເຮົາທີ່ວ່າຝາກໃຫ້ສຳລັບແຂກທີ່ວ່າເຂົ້າຮ່ວມລາຍການເນາະ. ນີ້ ຖ່າຍຮູບເປັນທີ່ລະນຶກ. ແລະ ສຳລັບຕອນນີ້ຂອບໃຈບິວອີກຄັ້ງໜຶ່ງເນາະ. ດຽວໃຫ້ບິວໄດ້ເຂົ້າພັກຜ່ອນນຳກັນກ່ອນເນາະ ເພາະວ່າເພິ່ນໄດ້ມີການເດີນທາງນຳກັນມາເນາະ ກໍອາດຈະເມື່ອຍນຳກັນແດ່ເນາະ. ແຕ່ສຳລັບຕອນນີ້ໃຫ້ບິວພັກຜ່ອນໄດ້ເລີຍ ແລະ ກໍຝາກຕິດຕາມເນາະ ໃນລາຍການ Honda ອາສາພາສົ່ງຂອງພວກເຮົານີ້ເອງເນາະ ວ່າຈະມີຊາເລນແບບນີ້ໄປຮັບຢູ່ຈຸດໃດເນາະ ຫຼືວ່າສະຖານທີ່ຕ່າງໆເປັນແບບໃດເນາະ. ຝາກຕິດຕາມໄດ້ ບໍ່ວ່າຈະເປັນທາງ Facebook ເນາະ ຫຼືວ່າຈະເປັນທາງ TikTok ເສີດເຂົ້າເບິ່ງໄດ້ເນາະ ກັບທາງ Honda ລາວຂອງພວກເຮົາ. ແລະ ສຳລັບໃນຕອນນີ້ MC ໝີເນາະ ພົງສະຫວັດ ແກ້ວມະນີວອນ ຈະໄດ້ຂໍອຳລາພາຈາກໄປກ່ອນເດີເນາະ. ພົບພໍ້ກັນໃໝ່ໃນໂອກາດໜ້າ. ສຳລັບໃນມື້ນີ້ຂໍຈາກລາໄປກ່ອນກັບອີກໜຶ່ງລາຍການ Honda ອາສາພາສົ່ງ ເພາະທຸກການເດີນທາງ Honda ຈະຢູ່ຄຽງຂ້າງທ່ານສະເໝີ.